ສຳລັບມື້ນີ້ເນາະ ເຮົາກໍມາຢູ່ທີ່ຫ້ອງຄົວ ມສ ວຽງຈັນ ເຊິ່ງມື້ນີ້ເຮົາກໍມາແຕ່ງກິນຢູ່ຫ້ອງນີ້ເປັນຄັ້ງທີສາມແລ້ວທີ່ໄດ້ຖ່າຍວິດີໂອມາ. ຄັ້ງແລກຈະແມ່ນຕອນ ມ.4 ເນາະ ແລະ ຄັ້ງທີສອງຈະແມ່ນໂຕຄລິບນ້ຳຫວານສາລີ. ຄັນໃຜຍັງບໍ່ທັນໄດ້ໄປເບິ່ງ ໄປຍ້ອນເບິ່ງໄດ້ເລີຍເນາະ. ໂອເຄເນາະ ເພື່ອບໍ່ເປັນການເສຍເວລາ ເຮົາມາເລີ່ມເບິ່ງພ້ອມກັນເລີຍ. Let's go! ຕອນນີ້ເນາະ ກໍເວລາປະມານ 11 ໂມງປາຍ ດຽວເຮົາຈະຖ້າອາຈານມາ ແລ້ວເຮົາມາເລີ່ມເຮັດນຳກັນເລີຍ. ສ່ວນທາງດ້ານເຄື່ອງດື່ມເນາະ ກໍຈະມີໂຄກຊີໂຣ ແລ້ວກະນ້ຳດື່ມກາຫົວເສືອ. ສຳລັບໃຜທີ່ຍັງບໍ່ໄດ້ເບິ່ງວິດີໂອຂອງປີກາຍ ກໍຄືປີ ມ.4 ເນາະ ດຽວກໍຈະແປະ ມັນຈະຂຶ້ນຕົວ i ໃຫ້ເນາະ ຟານີ້ຫຼືວ່າຟານີ້ນີ້ແຫຼະ. ມັນເປັນຂອງ ມ.4 ເນາະ ສະນັ້ນທຸກຄົນຈະເຫັນພັດທະນາການຂອງແຕ່ລະຄົນໃນຫ້ອງວ່າມີການປ່ຽນໄປຄືແນວໃດ. ສະນັ້ນຢ່າລືມໄປເບິ່ງເດີ ມີເຊີໄພຣສ໌ແນ່ນອນ. ຕອນນີ້ເນາະ ມີຄົນລັກກິນໂຄຄາໂຄລາເປັນທີ່ຮຽບຮ້ອຍແລ້ວ. ແຜນະ ເຮົາຈະມາກໄວ້ໃນແບລັກລິສ. ຕອນນີ້ກໍແບບວ່າກຳລັງຍາດກັນກິນ. ໄປມືມຮ້ອນ ຈຸ່ມລົງໂລດ. ຈຸ່ມຫຍັງ? ເອົາສວດໆເລີຍ. ຕອນນີ້ເນາະ ກຳລັງຢູ່ໃນຊ່ວງຊຸນລະມຸນການແບ່ງເຂົ້າຮ້ອນທີ່ແບບວ່າ ບໍ່ໄດ້ຮ້ອນແລ້ວອະ. ດຽວເຮົາກັບໄປເບິ່ງຝັ່ງນັ້ນກັນເລີຍ. ມີນ້ອງຕີນໄກ່ຂອງອາຈານ. ເອົາ ຍ້ອຍໃສ່ ຍ້ອຍໃສ່ ຍ້ອຍ ຍ້ອຍ ຍ້ອຍໃສ່. ນີ້ຄືຖົ່ວລາຄາລ້ານໜຶ່ງ ຊຶ່ງຫາໄດ້ຍາກໃນປະເທດລາວເດີ. ໂອເຄເນາະທຸກຄົນ ຕອນນີ້ພວກເຮົາກໍກຳລັງຈະທຳການຄົວຜັກບົ້ງ. ດ້ານນີ້ເນາະ ກໍຈະເປັນການຈືນລູກຄ້າ. ສະເບາະ Today feeling ເປັນຈັ່ງໃດ? Hot, very hot. ນີ້ຄືການຄົວຮອບທີສອງເນາະ. ດຽວເຮົາຈະມາເບິ່ງກັນວ່າຈະລອດຫຼືບໍ່. ໂອ້ໂຫ. ໂອ້ໂຫ ໂອ້ຍ ລະວັງ. ໂອເຄເນາະ ຕອນນີ້ທຸກຄົນກໍເລີ່ມລົງມືແລ້ວນະຈ໊ະ. ໂອເຄເນາະ ຕອນນີ້ກໍພາກັນອະນາໄມ ເພາະວ່າກິນແລ້ວແລ້ວນະຮະ. ກູດ ກູດ ກູດ. ໂອເຄເນາະ ທຸກຄົນ ກໍຂໍຈົບວລັອກໄວ້ພຽງເທົ່ານີ້. ຖ້າມັກກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ໃຫ້ແດ່ເດີ. ແລ້ວເຈີກັນໃໝ່ວິດີໂອຕໍ່ໄປ. ບາຍບາຍ.